ຄີຍພວກອັນເປັນໜີ້ເປັນສິນນີ້ໄດ້ມາໃຊ້ໄວໆໂລດໄດ໋. ເອີ້ນໃສ່ໝໍ້ໜຶ່ງຫັ້ນໃດ໋. ບໍ່ ອັນພໍ່ໃຫຍ່ ອັນເຮົາເອີ້ນໃສ່ໝໍ້ໜຶ່ງນີ້ ເຂົາເຈົ້າມາ ເຈົ້າໄດ້ຍິນອີ່ຫຼີບໍ່ ຫຼືວ່າແນວໃດ? ອ້າວ ກໍໄດ້ຍິນ ກໍໄດ້ຍິນແລ້ວ ຫຼືວ່າມັນບັນດົນບັນດານໃຈໃຫ້ເຮົາຄິດບໍ່ ຫຼືວ່າຈັ່ງໃດ? ແຕ່ວ່າອັນເອີ້ນໃສ່ໝໍ້ໜຶ່ງຫັ້ນນະ. ມັນອອກໃນຄລິບໃນຫຍັງ ອັນນີ້ບໍ່ແມ່ນພໍ່ດ້າມ ບໍ່ແມ່ນຊິເຮັດມັນຊື່ໆໄດ໋ ສິນລັບ. ແຕ່ພໍຈະວ່າມີເພງອັນນະວ່າເອີ້ນ ອັນເອີ້ນນ້ອງໃສ່ໝໍ້ໜຶ່ງຫັ້ນນະ. ເພງອັນນັ້ນນະ ເພງອີກ ມັນສິນລັບເລີຍ. ເອີ້ນອ້າຍໃສ່ໝໍ້ໜຶ່ງ ແລ້ວເອີ້ນນ້ອງໃສ່ໝໍ້ໜຶ່ງອີກເດ້. ແຕ່ງອັນດອກໄມ້ເຜິ້ງທຽນນີ້ໄດ໋. ບໍ່ໃຫ້ຄົນເຫັນນີ້ໄດ໋. ໂອ້ ແຕ່ງຂ້າງໃນພຸ້ນ. ແຕ່ງແລ້ວມີດອກໄມ້ເຜິ້ງທຽນ ເກີບກໍບໍ່ໃຫ້ຖືອີກ. ບໍ່ໃຫ້ຖືເກີບອີກ. ຜູ້ເອີ້ນຫັ້ນ ເຮົານີ້ແຫຼະເອີ້ນ ໃຫ້ຖືປົດເກີບໄດ້. ເອີ້ນເວົ້ານີ້ໄດ໋. ອ້າວ ເວົ້າຄວາມມັນຈະຂຶ້ນຮອດ ຄຳວ່າຜູ້ບ່າວກໍໃຫ້ມັນຄືນມາແຫຼະເນາະ. ເອົາແລ້ວ ເຫັນບໍ່ລະ ແຕ່ແມ່ໃຫຍ່ໂຮມນີ້ ແມ່ໃຫຍ່ໂຮມນີ້ຢາກໄປເອີ້ນເອົາຜູ້ບ່າວເກົ່າແລ້ວນີ້ນະ. ຕູ້ພາຍບອກຢູ່ ເອົາສູດຂອງຕູ້ພາຍແຫຼະບາດນີ້ນະ. ບໍ່ ຕູ້ພາຍ ຕູ້ພາຍ ຖາມຊື່ໆ. ຕູ້ພາຍຊິບໍ່ເສຍໃຈບໍ່ ກໍບອກນະ. ກໍບໍ່ເສຍແລ້ວ ໝູ່ບໍ່ມັກເນາະ. ແຕ່ວ່າແມ່ໃຫຍ່ໂຮມຢ້ານລາວຢາກອັນນັ້ນເດີ ຢ້ານເອີ້ນເອົາຜູ້ບ່າວເກົ່ານີ້. ບໍ່ເອີ້ນດອກ ວ່າຢູ່ອັນນັ້ນກໍວ່າ ມັນບໍ່ເຫັນໃນອັນນັ້ນ ເຂົາເຈົ້າເຮັດ ເອີ້ນກໍເຂົາບໍ່ຄືນແລ້ວ ເຂົາ ຢາມາໃສ່ໄວ້ບໍ່ໂທໄດ້. ເອົາຂອງໝໍ້ໜຶ່ງໜຶ້ງເຂົ້າເນາະ ມັນບໍ່ດ້າມ ເອົາໃຜກໍກິນຄືກັນ. ແມ່ນແຫຼະ. ມັນສັກສິດຫຼາຍ. ລາວຈະເອີ້ນກໍເອີ້ນ ວັນສິນດັບຈະເອີ້ນໂລດ ເຈົ້າຍັງບໍ່ລືມກໍໄດ້. ແນ່ ຕູ້ພາຍບອກໃຫ້ ລາວວ່າລາວເຈັບໃຈ ຜູ້ສາວເອີ້ນອັນ ໂອ້ ຜູ້ບ່າວເກົ່າໃສ່ໝໍ້ໜຶ່ງ. ຍັງເຈັບໃຈຖືກຫຼອກບໍ່? ຖືກຫຼອກ ເຈັບໃຈແຮງລາວ. ບໍ່ ອັນນັ້ນ ຈະວ່າອັນນັ້ນ ຄົບກັນດົນເຕີບບໍ່ ຈັ່ງວ່າຖືກຫຼອກນະແມ່ໃຫຍ່? ດົນເຕີບແລ້ວ ຍາມມາກ່ຽວເຂົ້ານີ້. ກໍວ່າ ກ່ຽວເຂົ້າຊ່ອຍ. ໂອ້ ຜູ້ບ່າວຈົນໄປກ່ຽວເຂົ້າຊ່ອຍ. ຂ້ອຍນີ້ໄປ. ເຈົ້າ ເອົາແລ້ວ ພາສາວ່າເອົາກັນແລ້ວ. ຜູ້ບ່າວເປັນຈັ່ງໃດ? ຜູ້ບ່າວຫັ້ນ ຜູ້ບ່າວສົດບໍ່ ຫຼືວ່າຜູ້ບ່າວ ບໍ່ຫຼີ ພໍ່ໝ້າຍນີ້ນະ. ໂອ້ ພໍ່ໝ້າຍ. ບໍ່ແມ່ນແມ່ໃຫຍ່ຜູ້ໜຶ່ງຫັ້ນບໍ່ ຕອນນັ້ນຫັ້ນນະ ຫຍັງເກາະ ພໍ່ເຖົ້າຜູ້ໜຶ່ງຫັ້ນນະ ເຖົ້າຫຍັງເກາະ ເຖົ້າອັນນັ້ນ ອັນນັ້ນ ຜູ້ສາວໄປກ່ຽວເຂົ້າຊ່ອຍ ແມ່ນລາວນີ້ນະ. ນີ້ແຫຼະ ຜູ້ນີ້ນະ. ເວົ້າ ເອີຍ ທາງເວົ້ານີ້ ເອົາ ນີ້ເຄີຍເຫັນແລ້ວມາສຸດກ່ອນເນາະ ປະຕູເນາະ. ເຮົາກໍວ່າອັນ ເມຍລາວຕາຍເລີຍ. ແມ່ນແຫຼະ ແມ່ນແຫຼະ ໃນຫັ້ນນະ. ເຮືອນຊານລາວກໍມ້າງເບິດແລ້ວໃດ໋. ໂອ້ ລາວມາຢູ່ບ້ານ ມາຢູ່ບ້ານ. ອ້າວ ແຕ່ວ່າເພິ່ນເລີຍ ອັນພໍ່ໃຫຍ່ນັ້ນລະ ເຂົາເຈົ້າຫຍອກລາວວ່າຜູ້ສາວໄປເຝົ້າຢູ່ອັນນັ້ນ ກ່ຽວເຂົ້າຢູ່ນາຫັ້ນໃດ໋. ຂ້ອຍນີ້ແຫຼະ. ບ້າ ໂຕແມ່ໃຫຍ່ ເຈົ້າຄືມັກເຂົາແຮງບໍ່ ວ່າຈັ່ງໃດແມ່ໃຫຍ່ ແລ້ວຄືວ່າແນວໃດ ຄິດວ່າຈັ່ງໃດນະ? ມັກແລ້ວເວົ້າຖືກກັນນະ. ເວົ້າຖືກກັນລະມັກ ເປັນໄດ້ຈັ່ງວ່າອັນນັ້ນ ແຕ່ວ່າເຂົາຕົວະເຂົາຫຍັງ ເຂົາມີຜູ້ສາວໃໝ່ນະ. ເອົາແລ້ວ ຍົວະໃຫ້ເຮົາກ່ຽວເຂົ້າແລ້ວ ແລ້ວບອກວ່າຂ້ອຍມີຜູ້ໃໝ່. ໂອ້ຍ ເນາະ ນັ້ນແຫຼະ ຂ້ອຍວ່າ ເຈັບໃຈ ເຫັນບໍ່ລະ ເຈັບໃຈ ກໍສະແດງວ່າເລີຍຕັ້ງໂຕບໍ່ໄດ້ແມ່ນບໍ່? ຄັນວ່າຊິເອົາປຸບໂລດຄືຕູ້ພາຍນີ້ກໍບໍ່ໄດ້ແມ່ນບໍ່? ບໍ່ໄດ້. ອັນໄປກ່ຽວເຂົ້ານີ້ຈົນແລ້ວເຂົ້າ ຈົນແລ້ວ ໂອ້ ປັ່ນກັນແລ້ວ ແກ່ມາແລ້ວ. ຟັງເວົ້າເຊື່ອໃຈກັນຄັກແນ່ເນາະ. ໂອ້ ນັ້ນແຫຼະ ເຮົາວ່າບໍ່ໄດ້ໃຫ້ພໍຊອບພໍບໍ່ລະ. ເອົາເລີຍ ຊິໂພດເນາະ ຄັນບໍ່ເອົາ ໄປກ່ຽວເຂົ້າຊ່ອຍ ໄດ້ຍິນຢູ່ເນາະ ຕອນນັ້ນວ່າຕອນໃກ້ຈະກ່ຽວເຂົ້າ ຕອນກ່ຽວເຂົ້າ ເຮົາກໍເລີ່ມກ່ຽວເຂົ້າເນາະ ຕອນນັ້ນເນາະ. ຂ້ອຍນີ້ແຫຼະ ລາວນີ້ແຫຼະ ເຈົ້າເວົ້າ ເຈົ້າວ່າເພິ່ນຈະວ່າຢາກລໍເບິ່ງ ຄັນເພິ່ນວ່າຄົນມັກເນາະ. ຄົນມັກ ແມ່ນແຫຼະ ຖືກແຫຼະ ຄົນມັກຄົນເນາະ ເອົາກັນບໍ່ໄດ້ແຫຼະເນາະ. ຂອງເວົ້າໄປກ່ຽວເຂົ້າກ່ຽວນ້ຳແລ້ວເວົ້າຖືກແຫຼະເນາະ. ເພິ່ນວ່າໄປກ່ຽວເຂົ້າຊ່ອຍນີ້ເດີ ເພິ່ນບອກ ເຮົາກໍໄປ ຄັນເພິ່ນບໍ່ບອກ ເຮົາຊິໄປ. ຄັນແມ່ນຄົນບໍ່ມັກຄົນຊິໄປໄດ້ບໍ່ເນາະ? ແມ່ນ ແລ້ວວ່າເຮັດກິນແລ້ວງ່າຍເພິ່ນກິນລາວ ຈົນໄດ້ເຮັດກິນ ແຕ່ວ່າບໍ່ໃຫ້ລາວເຈັບກໍບໍ່ຕິລາວດອກເນາະ. ຕ້ອງເຮັດໃສ່ກັນອະລິອະລ່ອຍໜ້ອຍເນາະ. ແກງໜໍ່ໄມ້ໜໍ່ມັນເຮັດຄືຜົວເມຍນີ້ ກິນນຳກັນ. ໂອ້ ລາວບໍ່ຈັກຈາກຍາມໃດ ບໍ່ຈັກຍາມຈາກເລີຍ. ຢ້ານວ່າລາວບອກເຈົ້າ ບອກລະສົ່ງສຽງມາຫາຊື່ໆ ລາວບໍ່ໄດ້ມາ ບໍ່ໄດ້ບອກກັບປາກລາວນັ້ນ. ສົ່ງສຽງບອກນຳຄົນບໍ່? ບອກນຳໂທລະສັບ ບອກນຳໂທລະສັບ. ເຮົາເລີກກັນບໍ່ ຫຼືວ່າແນວໃດ? ລາວວ່າຂ້ອຍມີຜູ້ສາວແລ້ວ. ໂອ້ ຜູ້ສາວກໍບໍ່ໄດ້ໄກ ບໍ່ໄດ້ຄຽງ ໃນບ້ານເຮົາເອງ. ໂອ້ ແມ່ໃຫຍ່ຮຽວຫູຟັງນ້ຳຕາຈົນໄຫຼຢູ່ນະ ຊຶ່ງ ບໍ່ ໃນເມື່ອໄດ້ຍິນຂ່າວນັ້ນ ເປັນຈັ່ງໃດ ໃນເມື່ອໄດ້ຍິນຂ່າວນັ້ນ ຊັອກເລີຍບໍ່ມື້ນັ້ນ? ຊັອກແລ້ວເນາະ. ເຂົ້ານີ້ບໍ່ໄດ້ກິນເລີຍແມ່ນບໍ່ມື້ນັ້ນ? ໂອ້ຍ ຈົນ ຮະ ຈົນແບບ ເປັນນັ້ນ ຕາກໍຈົນວ່າເປັນຫຍັງມົວໆ ແມ່ໆ. ເອີ ແບບວ່າມາໜ້າມືດໄປເລີຍ. ໜ້າມືດເລີຍ. ເອີ ຕາກໍຈົນບໍ່ເຫັນຮອດຮຸ່ງ. ເຂົາເອີ້ນວ່າໜ້າມືດຕາມົວໄປເລີຍນະ ມົວໄປເລີຍ. ເນາະ ມັນເສຍຄວາມຮັກ ມັນເສຍປະ ສາດຫຼາຍແມ່ນບໍ່? ແມ່ນໆໆ. ມັນເຈັບໃຈ ທາງນັ້ນກວ່າ ແນມເບິ່ງແຜ່ນດິນຈົນເຫຼືອງ. ຈະວ່າຄືນ ມັນເຈັບໃດ ຂອງແນວນີ້ຫັ້ນເຈັບ ເຈັບແຕ່ວ່າບໍ່ມີຮອຍ ບໍ່ມີຫຍັງຫັ້ນ ແຕ່ວ່າຮູ້ວ່າເຈັບ. ແຕ່ວ່າຊາ ຊາວ່າຕາບອດຫັ້ນເດ້ ຕອນນັ້ນຂ້ອຍກໍ ໂອ້ ໂອ້ ເຂົາຊາວ່າເຈົ້າຕາບອດ. ເຮົາກໍຈະໄປຈອບ ອັນນີ້ບໍ່ ເຂົາເອີ້ນວ່າຄວາມຮັກເຮັດໃຫ້ຄົນຕາບອດນະ. ໂອ້ ຈັ່ງວ່າລາວວ່າ ຄູ່ມື້ນີ້ຈະວ່າບໍ່ຢາກເຊື່ອປານໃດແລ້ວ. ໂອ້ ໂດຍ ໂດຍ ໂດຍ. ກໍຄືເຮົາໄປແຮ່ງເຖົ້າຊ້ຳເນາະ. ສະແດງວ່າຜິດຫວັງມາມັນໝາດເລີຍເນາະ. ເອີ ໃໝ່ໆ ມັນໝາດເລີຍ. ຫວ່າງຊ່ວງເດືອນ 11 12 ນີ້ນະ. ລາວນີ້ແຫຼະ. ແມ່ນໄດ້ຍິນຂ່າວວ່າລາວໄປກ່ຽວເຂົ້າ ກ່ຽວເຂົ້ານະ ລາວບໍ່ໄດ້ເຫັນ. ເຈົ້າວ່າເສຍປະສາດ ຈົນເວົ້າ ຟັງເວົ້ານີ້ກະເນາະ. ຟັງເວົ້ານີ້ ຄັນວ່າລະຄອນມັນບໍ່ແມ່ນລະຄອນແບບຄວາມຈິງ ແບບ ຄວາມຈິງ ມັນຕົວຈິງ ຄວາມຮັກເຮັດໃຫ້ຄົນຕາບອດ. ໄດ້ຍິນຢູ່ເຂົາເວົ້າວ່າຄວາມຮັກເຮັດໃຫ້ຄົນຕາບອດ. ນີ້ມັນແມ່ນອັນນີ້ນະ ເວົ້າຊື່ໆນະ. ເອີ ຂ້ອຍຈົນບໍ່ໄດ້ກິນເຂົ້າ ກິນເຂົ້າກໍບໍ່ແຊບ. ຖອຍໄປນະ ຍັບ ມັນຄົບ ມັນຄົບໝົດແລ້ວເນາະ. ເຈົ້າວ່າໄດ້ໃຫ້ຍັບໄປ. ໂອ້ ຕູ້ພາຍເປັນຄົນທີ່ສະຫຼາດແບບນີ້ນະ ສວຍໂອກາດຕອນນີ້ແຫຼະ ຕູ້ກໍຈຶ່ງໄດ້ນະ. ອໍ ຄັນປອບໃຈໄດ້ກໍແມ່ນໄດ້ແມ່ນບໍ່? ແມ່ນ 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 ຕູ້ ແມ່ນ ລຸຍຕອນນີ້ໂລດ. ຕົວນີ້ມັນບໍ່ແມ່ນລະຄອນໃດ ຂອງຈິງໃດ ເຈົ້າວ່າພວກ FC ຜູ້ຊົມເນາະ. ຜູ້ບາງຄົນນີ້ກໍທຳໃຈບໍ່ໄດ້ເດ້ ເກີດບ້າກໍມີ ເປັນບ້າກໍມີໄດ໋. ແມ່ນໆ. ຄິດຫຍັງບໍ່ອອກເດ້ ຄິດຫຍັງບໍ່ອອກເດ້. ລະຄິດຄືຊິເປັນບ້າຫັ້ນບໍ? ເອີ ໃຊ່ລາວນະ. ເອີ ຂອງຈິງ ບໍ່ແມ່ນວ່າຊິຫາເວົ້າໄດ້. ຂ້ອຍກໍຈະໄປຈອບເທື່ອໜຶ່ງ ເພາະວ່າຄັນບໍ່ເຊົາແລ້ວ ຂ້ອຍຊິໃຫ້ເຂົາເຈົ້າຫາໄມ້ໃຫ້ຊ່ວຍ. ໄປຈອບຍາຍຫົມນີ້ບໍ? ໂອ້ ສະແດງວ່າໄປເທື່ອໜຶ່ງແລ້ວໄປຈອບນີ້ຫັ້ນ. ອ້າວ ວ່າລາວວ່າບໍ່ຈະເຫັນຮຸ່ງ ກໍໄຄແນ່ແລ້ວ. ໂອ້ ສະແດງວ່າໄປປອບໃຈເທື່ອໜຶ່ງແລ້ວແມ່ນບໍ່? ບໍ່ ບໍ່ ແມ່ນ ອັນໄດ້ຍິນ ອັນມື້ໄດ້ຍິນຂ່າວນະ ລາວບໍ່ເຫັນຮຸ່ງເຫັນຫຍັງເລີຍແມ່ນບໍ່? ບໍ່ ລາວວ່າກັບມາບອກດ້ວຍປາກກໍຊິບໍ່ເສຍໃຈປານໃດ. ເອີ ແບບ ອັນນີ້ມີແຕ່ສົ່ງສຽງມາ ແບບມີຫຍັງກໍມາເວົ້າກັນຫັ້ນນະເນາະ. ຂ້ອຍກັບເຈົ້າໄດ້ບຸນມາຮອດກັນແລ້ວເນາະເຮີ້ຍ. ຈັ່ງຊີ້ກໍຍັງໄຄແນ່ລາວວ່າ. ອໍ ນີ້ໄປຂ້ອຍຢ່າແລ້ວ ຂ້ອຍຕິວ່າເຖົ້າອີກ ເພາະວ່າ ອ້າວ ເຈົ້າເພິ່ນບໍ່ເຫັນແຕ່ກີ້ເນາະ. ບໍ່ໄປຕິ ຕິວ່າລາວລະເຖົ້າອີກ ຕິວ່າແມ່ໃຫຍ່ ອັນແມ່ໃຫຍ່ຫົມນີ້ເຖົ້າ. ເອີ ເພິ່ນມີຜົວໃໝ່ແລ້ວ ເພິ່ນເລີຍເວົ້າ ເອີ ລາວຈັ່ງວ່າເສຍໃຈເນາະ ເຈົ້າບໍ່ເຫັນຮຸ່ງເນາະ. ບໍ່ເນາະ ຫຼືວ່າເປັນຍ້ອນກ່ຽວເຂົ້າແລ້ວລະເຖົ້າບໍ່? ຍັງວ່າ ບໍ່ຈັກວ່າຖືກອັນນັ້ນ ອັນ ເຂົາຫຼອກໃຫ້ໄປກ່ຽວເຂົ້າ. ບໍ່ ຕອນນັ້ນມັນອັນ ຝົນຕົກຮຳເຂົ້າດຸໆແດ່ຫັ້ນນະ ຢ້ານວ່າໄປອັນຫາບເຂົ້າລົດແປ້ງອອກບາດນີ້. ກໍເລີຍເຖົ້າແມ່ນບໍ່? ເອີ ເອົ້າ ກໍວ່າມື້ທີໜຶ່ງມາຫາຂ້ອຍມາກ່ຽວເຂົ້າ ແຕ່ພັດມັນແດດຢູ່ ວ່າເຫື່ອກໍຍ້ອຍຢູ່ ກໍເຊັດທຳມະດາ ວ່າມື້ສອງມາວ່າຝົນຕົກຮຳ ບາດນີ້ລະຄົນຜ່ອນເຂົ້າຫັ້ນນະ. ເຈົ້າມັນຖືກແລ້ວ. ໂອ້ຍ ເສຍຫູເສຍຕາເນາະ ໜ້າມືດຕາມົວ. ຄືໜ້າມືດຕາມົວເນາະ ອັນນີ້ນະເນາະ. ເອີ ມັນເສຍຄວາມຮັກເນາະ ມັນຕົກຕິເຈົ້າ ເສຍເສັ້ນເສຍຫຍັງແລ້ວເຈົ້າ. ບໍ່ ຈະບໍ່ ເຂົ້ານີ້ຄືບໍ່ຄຶດຢາກເລີຍ. ກິນກໍຄືມັນບໍ່ແຊບ ຄືບໍ່ແມ່ນກິນເຂົ້າ. ບໍ່ແມ່ນ ອັນແບບວ່າລັກສະນະຄ້າຍໆແບບ ມັນມົວເດ້ ມັນເບິດຄືແຂງອັນນັ້ນ ແຂງອີເທວຫັ້ນ. ເອີ ເຮັດຫຍຸບຫຍັບ ຫຍຸບຫຍັບ ຫຍຸບຫຍັບ. ປໍ ເປັນແສງຫັ້ນນະ ເວົ້າງ່າຍໆ ເມື່ອໄດ້ຍິນຄຳນັ້ນນະ ເວົ້າງ່າຍໆ ແສງຫິ້ງຫ້ອຍອອກຕາໄດ້ ຍິບຫຍັບ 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 ຍິບຫຍັບ. ຄືຖືວ່າຮັບບໍ່ໄດ້ເນາະ ເວົ້າວ່າຊັ້ນແຫຼະ. ບໍ່ຄິດວ່າຊິເປັນແບບນັ້ນແມ່ນບໍ່? ເອີ ບໍ່ຄິດວ່າເປັນແບບນັ້ນ. ຄົນເຄີຍຢູ່ເຄີຍກິນເນາະ. ໄດ້ຍິນແຕ່ເຂົາເຈົ້າເວົ້າວ່າຄວາມຮັກເຮັດໃຫ້ຄົນຕາບອດເນາະ. ເຮົາກໍບໍ່ໄດ້ຍິນ ບໍ່ເຫັນຈັກເທື່ອນະ ເຮົາກໍໄດ້ຍິນແມ່ໃຫຍ່ເວົ້າວ່າ ຈົນວ່າບໍ່ເຫັນອີຫຍັງ ມືດມົວໄປໝົດເລີຍຫັ້ນນະ. ເອີ ຜູ້ຊາຍທຸກຄົນກໍຊິໄປຫາຕົວະເຂົາເຈົ້າລະເດີ ແຕ່ວ່າຄົນເສຍຕາເສຍຫູຍ້ອນໄດ້. ເອີ ບໍ່ໄດ້ເວົ້າແຕ່ອັນ ແຕ່ຜູ້ຍິງແລະຜູ້ຊາຍຄືກັນໃດ. ອ້າວ ຄືກັນນັ້ນແຫຼະເນາະ. ບໍ່ ແມ່ໃຫຍ່ ອັນເຮົາຢາກຖາມວ່າຕອນອັນມື້ໄດ້ຍິນອັນນັ້ນທຳອິດນັ້ນ ຄືຄົນບໍ່ມີວິນຍານນີ້ບໍ່? ແບບ ໂອ້ ຢູ່ແບບເຮັດຫຍັງກໍບໍ່ມ່ວນ ເຮັດຫຍັງກໍບໍ່ມ່ວນແລ້ວບໍ່? ເຫັນໝູ່ກໍບໍ່ຢາກຫົວ ບໍ່ຫຍັງ. ເອີ ມີແຕ່ປຸກນະ. ບໍ່ໄດ້ໃຊ້ສະໝອງເລີຍ. ຫາກໃຄໄດ້ແມ່ໃຫຍ່ຍັງອັນຄຸມສະຕິຕົວເອງໄດ້ ບາງຄົນນະເຮັດໃຫ້ ແຕ່ພໍເຂົາຈັ່ງເວົ້າວ່າ ຂໍອະນຸຍາດເດີ ອັນ FC ເນາະ ບາງຄົນຫັ້ນນະ ແຕ່ວ່າໄປຂ້າຕົວຕາຍຫັ້ນນະ ໄປຍ້ອນຄວາມຮັກຫັ້ນນະ. ອັນນີ້ເຮົາບໍ່ຂ້າດອກ ເຮົາເວົ້າພື້ນວ່າແບບວ່າ ຕັ້ງສະຕິໄດ້ ມັນ ຄັນເຮົາຕັ້ງສະຕິໄດ້ ຄັນເຮົາຕັ້ງສະຕິບໍ່ໄດ້ ແຕ່ພໍເຫັນສ່ວນມາກລະເປັນໄວໜຸ່ມໄວລຸ້ນທີ່ວ່າເຂົາເຈົ້າຂຶ້ນໃໝ່ຫັ້ນນະ ກໍຄືກັບຕູ້ຄືກັນເນາະ ເຂົາກໍວ່າເຮົາຊິເປັນ ອັນນັ້ນຊ່ວງນັ້ນຕູ້ ຫັ້ນຕູ້ ຊ່ວງນັ້ນໜັກເດ້ ນີ້ເຮົາກໍເຊີຍຢູ່ນະ. ອົກຫັກມາຈາກໃຜ? ຈາກຍາຍຫ່ຽວຫັ້ນບໍ່? ບໍ່ ຈາກອັນນັ້ນ ຈາກໃຜ? ອັນນັ້ນ ຈາກອັນນັ້ນເພິ່ນ ເມຍເດັກເມຍນ້ອຍ ຈາກເມຍເດັກຫັ້ນ. ເຂົາກໍຢ້ານເຮົາຢູ່ບໍ່? ຕອນນັ້ນກໍເປັນຫ່ວງຕູ້ໄດ໋ ຕູ້ພາຍນີ້ນະ. ປ້າ ຕູ້ ເຫັນບໍ່ ລາວແຮງກະດັກເລ່ນເນາະ. ໂອ້ ເຮົາມັນເຖົ້າຈັ່ງນີ້ ເຮົາຕັ້ງໃຈໄດ້ກໍຢ່າ ຄິດຢູ່ ບັດ ແຕ່ໄດ້ກໍຍັງ ຄິດວ່າຢ້ານ ແຕ່ໄດ້ກໍຍັງພໍແຮງແມ່ນບໍ່? ອັນນັ້ນກໍຍັງພໍແຮງເນາະ. ເວົ້າວ່າບໍ່ໃຫ້ຄິດ ໃຈຂ້ອຍຍັງຄິດຢູ່ ໄດ໋ ບໍ່ ໃຜຈັກເວົ້າກໍວ່າຈະນອນລົງໄປມັນກໍຄິດໂລດແຫຼະເນາະ. ຄືວ່າເຫັນຢູ່ໃນຕານີ້ເນາະ ເຫັນໃນຕານີ້. ຂອງຄົນເຄີຍຢູ່ເຄີຍກິນນຳກັນ ແຕ່ວ່າຄົນນະມັນຕິດແປດກັນລະເນາະ. ແຕ່ພໍເດັກນ້ອຍເຂົາອັນໄປແຫຍກຄໍຕາຍນີ້ກໍຈະເວົ້າໂອ້ຍ ກູຈະໄປຜູກຄໍຕາຍຢູ່ໃນເຮືອນ ບໍ່ມາຫາມັນ ກໍເວົ້າແທ້ກໍເວົ້າຫຼິ້ນຊື່ໆ. ໂອ້ ບໍ່ ຄືເພິ່ນເວົ້ານະ ຂີ້ໄຂ່ຕິດກັນລະລືມກັນຍາກບໍ່? ປະມານນັ້ນເນາະ. ບາງຄົນເຂົາເວົ້າຫັ້ນນະ ເຮົາກໍບໍ່ເຂົ້າໃຈ. ເຫິງໄປເຫິງໄປມັນກໍເຫີຍໄປເນາະ. ກໍບໍ່ຄິດແລ້ວບາດນີ້. ກໍຄືກັບເຫື່ອກັບໄຄ ເຮົາອາບນ້ຳໄປຫຼາຍເທື່ອ ມັນກໍຄ່ອຍອັນນັ້ນອອກໄປໝົດແລ້ວເນາະ. ເລີຍມັນເນາະ. ແມ່ນແຫຼະ. ລາວກໍຄືກັນແຫຼະນີ້ ເຈົ້າວ່າບໍ່ເຫັນຫຸ່ງລາວເປັນເທົ່າໃດເດືອນ. ບໍ່ ຈັກເດືອນເປັນຫະ? ໃຊ່ ເປັນເດືອນປາຍເລີຍ. ໂອ້ ເດືອນປາຍນີ້ກໍລືມໄດ້ແຫຼະເນາະ. ສະເພາະບໍ່ເຫັນຫຸ່ງຫັ້ນໃດ. ບໍ່ ແລ້ວຫຼັງຈາກອັນນັ້ນທີ່ເຮົາອັນນັ້ນຢູ່ລະ ມັນກໍຄ່ອຍຈາງອອກບໍ່? ອັນເຮົາ ອະດີດເຮົາທີ່ວ່າເຮົາເຄີຍ ອັນຄວາມຮັກເຮົາທີ່ເຄີຍດີງາມມານຳກັນນະ. ດອກໄມ້ແດ່ ເບິ່ງທຽນ. ອໍ ບໍ່ ຜົວເກົ່າເຮົາ ເຮົາຮ້າຍ. ໂອ້ ເພິ່ນວ່າຂອງເກົ່າຍັງບໍ່ແລ້ວ ໄປຊິເອົາຜູ້ໃໝ່. ໂອ້ ເພິ່ນກໍເລີຍ ເພິ່ນຢາກກິນສັດໃຫຍ່. ໂອ້ ເພິ່ນຢາກກິນຄວາຍເພິ່ນວ່າ. ອ້າວ ແລ້ວເຂົາກໍເຮັດໃຫ້ກິນຈັ່ງໄດ້ເຊົາ. ໂອ້ ເວົ້າງ່າຍໆນັ້ນ ຜົວເພິ່ນຜູ້ເພິ່ນຕາຍໄປແລ້ວຫັ້ນເນາະ. ແມ່ນ ແລ້ວບັດນີ້ເພິ່ນມາຮ້າຍເຈົ້າວ່າເຈົ້ານີ້ໄປ ອັນນີ້ຜູ້ບ່າວຜູ້ແພ້ວນີ້ກໍເລີຍເຮັດໃສ່ແນວນີ້ແມ່ນບໍ່? ແມ່ນ ແມ່ນ ແມ່ນ. ກໍເລີຍອັນ ເຂົາເອີ້ນວ່າບັນດົນບັນດານໃຫ້ຜູ້ນີ້ອອກໄປເລີຍຫັ້ນນະ. ແມ່ນ ຕັ້ງຜູ້ນັ້ນກໍຕັ້ງມີອັນຜູ້ໃໝ່ອີ່ຫຼີແມ່ນບໍ່? ມາ ໄປ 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 ໄປ. ຜູ້ໃດລະບາດນີ້? ສາວພົນນັ້ນເດ້ ເອີ້ນນະ. ມາເດີ ມາເດີ ເຂົ້າມາພີ້. ໂອ້ ໂອ້ຍ ໂອ້ ຜູ້ສາວຫຼາຍເນາະ. ມີແຕ່ ມີແຕ່ຜູ້ສາວໄດ້ນີ້ນະ. ມາຜູ້ຂັບລົດຫັ້ນ ມີຜົວແລ້ວ ຜູ້ນຳຫຼັງ. ອັນນັ້ນແຫຼະຍັງວ່າ. ໂອ້ ຟັງເລື່ອງລາວນີ້ກໍດີເນາະ. ໂອ້ຍ ພໍແຮງເນາະ ຄວາມຮັກເຮັດໃຫ້ຄົນຕາບອດນີ້ ເຮັດໃຫ້ຄົນຕາບອດນີ້ ຕັ້ງໂຕຈົນບໍ່ໄດ້. ຕູ້ພາຍກໍເຄີຍຜ່ານຕົວນີ້ມາເນາະ ຕູ້ເນາະ. ເຄີຍ ກໍມັນນັ້ນເນາະ. ຕູ້ພາຍບໍ່ໄດ້ໄຫ້ບໍ່ຕູ້? ທຳອິດນີ້ ບໍ່ໄດ້. ມັນແມ່ນຍາຍໂຮມໄດ້ໄຫ້ບໍ່? ເຈົ້າໄຫ້ບໍ່? ບໍ່ໄດ້ໄຫ້ແລ້ວ ຂ້ອຍກໍໃນໃຈ ແຕ່ວ່າໄຫ້ໃນໃຈ ໄຫ້ໃນໃຈ. ບໍ່ ແຕ່ວ່າອັນອັດປະຕູເຮືອນແລ້ວ ຮ້ອງກວາກກວາກຢູ່ ຫ້ວຍ ບໍ່ໄດ້ແລ້ວເນາະ. ຮ້ອງປານນັ້ນ. ແຕ່ວ່າອັນນັ້ນອາຍລູກອາຍຫຼານໄດ້. ບໍ່ໄດ້ໄຫ້ກອກໆເນາະ. ໃນໃຈຕົວເອງ. ອັນນີ້ລະເຂົາເອີ້ນວ່າອົກຫັກຊ້ຳເຖົ້າ. ຢາກອາຍຄົນເດ້ ຄັນຊິຮ້ອງໄຫ້ ເພາະວ່າຫັ້ນເດ້ ເຫັນນະ ພັດຊິໄຫ້ພັດອາຍຄົນ. ບໍ່ ສະແດງວ່າຄົນນີ້ຊ່າບໍ່ໃຫ້ເວົ້າແມ່ນບໍ່? ເຂົາວ່າອົກຫັກຈົນຕາບອດແມ່ນບໍ່? ບໍ່ໄດ້ ເຂົາເຈົ້າຊ່າ ເອົາກັນແລ້ວ ເຂົາເຈົ້າຊ່າຕັ້ງແຕ່ລາວໄປກ່ຽວເຂົ້າຜູ້ໃດ ເຮົາກໍຈະໄດ້ຍິນ. ບໍ່ ຊ່າຢູ່ດອກ ເອົາກັນ ເປັນລາວໃດ ເລີກກັນຫັ້ນ ແບບເຮົາທຳໃຈບໍ່ໄດ້ເດ້ບາດນີ້ ພັດຕາບອດໃສ່ອີກບາດນີ້ ເຮົາກໍເລີຍເວົ້າແລ້ວບາດນີ້ ມັນກໍເລີຍແບບວ່າ ເອົ້າ ແຮງຕື່ມອີກຫັ້ນນະ. ວ່າແຫຼະເນາະ ທຳໃຈບໍ່ໄດ້ຄົນເຮົາວ່າແຫຼະ. ໂອ້ຍ ໂອ້ ແລ້ວບາດນີ້ແຫຼະ ຄືຕູ້ພາຍເຂົ້າມາແລ້ວບໍ່ກ້າແລ້ວ ບາດນີ້ຢ້ານຕູ້ພາຍຫຼອກແມ່ນບໍ່? ບໍ່ເຊື່ອເດ້ເນາະ. ບໍ່ເຊື່ອຕູ້ພາຍຊິມາຫຼອກອີກ ພໍແຮງນັ້ນແມ່ນບໍ່? ຕູ້ ເຮັດແນວໃດບາດນີ້ ຜູ້ສາວບໍ່ເຊື່ອເດ້ບາດນີ້ເດ້ ຜູ້ສາວບໍ່ເຊື່ອໄດ໋. ຕອນນັ້ນໄປຫາຍົວະ ເຂົາເຈົ້າໄປອັນຫວ່ານເຂົ້າໃຫ້ພັດອັນນັ້ນຊະນີ້ ເຈົ້າໄດ້ຍິນຂ່າວວ່າຊິເຮັດນາຫວ່ານບໍ່? ຫວ່ານແລ້ວນະຕູ້ ນາເຈົ້ານະ. ຫວ່ານຫຼາຍແລ້ວນະ. ຫວ່ານຫຼາຍແລ້ວ. ໂອ້ຍ ຈະວ່າໄປຕົວະອັນ ລາວໄປຫຼົກຫຍ້າຫຼົກຫຍັງ ພັດອັນ ບັດນີ້ບັດມາພັດໄດ້ ເພາະວ່າ ໂອ້ຍ ຂ້ອຍມີຜູ້ສາວໃໝ່ແລ້ວເດ້ ເພາະວ່າ ແມ່ນເນາະ. ໂອ້ຍ ຂ້ອຍລືມແມ່ໃຫຍ່ຫ່ຽວບໍ່ໄດ້ເດ້ ເພາະວ່າເວນອີກບັດນີ້. ບໍ່ ໃຄຢູ່ ຕູ້ນີ້ລະທ່ຽວມາໃດ໋. ແຕ່ກີ້ຍາຍຮົມນີ້ໄປພຸ້ນ. ບັດນີ້ຕູ້ພາຍລະມາພີ້ ມາຈອບຄູ່ມື້ຄູ່ມື້. ອັນນັ້ນແຫຼະຄັກແລ້ວ ແກງໜໍ່ໄມ້ ແກງເຫັດປວກ ຂຸດຈິລໍໃຫ້ກັນ. ບັດສຸດທ້າຍເພິ່ນບອກວ່າ ຂ້ອຍມີຜູ້ໃໝ່ແລ້ວເດີນີ້. ໂອ້ຍ ມັນບໍ່ໃຫ້ວູບລົງເຫັນໄດ້ເນາະ. ບໍ່ແຄ້ນຊິໄປໃສແມ່ນບໍ່? ດັບເລີຍ. ເສັດແລ້ວແມ່ນບໍ່? ໂທ້ ອັນນີ້ຄືຄວາມຮັກ ເຮັດໃຫ້ຄົນຕາບອດນະທຸກຄົນ. ມາ ມາ ແກງໜໍ່ໄມ້ນີ້ ແກງແລ້ວ. ໃຊ້ແກງໜໍ່ໄມ້ນະ.